ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນປະຈຳວັນສຸກ ວັນທີ 19 ມິຖຸນາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ຈັດຂຶ້ນໃນວັນທີ 18 ຫາ 19 ມິຖຸນາ 2026 ທີ່ຫ້ອງວ່າການສູນກາງພັກ, ໂດຍເປັນປະທານຂອງທ່ານນາງ ສີໄສ ດືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ໂດຍມີທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີບັນດາກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສົມບູນສຳຮອງສູນກາງພັກ, ຮອງເລຂາພັກແຂວງ, ນະຄອນຫຼວງ, ກະຊວງ, ອົງການ, ຜູ້ຊີ້ນຳວຽກງານຈັດຕັ້ງ, ຫົວໜ້າຄະນະຈັດຕັ້ງແຂວງ, ນະຄອນຫຼວງ, ຫົວໜ້າກົມຈັດຕັ້ງ, ກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ສີໄສ ດືເດດມູນສອນ ໄດ້ຂຶ້ນລາຍງານການສະຫຼຸບຕີລາຄາວຽກງານຈັດຕັ້ງ ແລະ ການປົກຄອງໃນ 5 ປີຜ່ານມາ 2021 ຫາ 2025 ຍົກໃຫ້ເຫັນຜົນສຳເລັດດ້ານດີທີ່ໄດ້ຕັ້ງໜ້າດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ແລະ ໄດ້ກຳນົດທິດທາງວຽກງານໃນ 5 ປີຕໍ່ໜ້າ, ແນໃສ່ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ ເພື່ອຍົກສູງຄວາມສາມາດນຳພາ, ລັກສະນະນຳໜ້າຂອງພັກໃນເງື່ອນໄຂໃໝ່, ການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງຂອງວຽກງານ, ພະນັກງານ ແລະ ການປົກຄອງ, ສືບຕໍ່ນຳພາປະເທດຊາດກ້າວເດີນຕາມເສັ້ນທາງສູ່ຈຸດໝາຍສັງຄົມນິຍົມທີ່ພັກວາງໄວ້. ໃນ 5 ປີຜ່ານມາ, ການຈັດຕັ້ງປະຕິບັດແນວທາງການຈັດຕັ້ງຂອງພັກ ຄຽງຄູ່ກັບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານປົກຄອງ, ການພັດທະນາເສດຖະກິດ, ວັດທະນະທຳສັງຄົມ, ເຫັນວ່າມີຜົນສຳເລັດເປັນແຕ່ລະໄລຍະ, ໂດຍສະເພາະການປັບປຸງລະບົບການເມືອງ, ໄດ້ສຸມໃສ່ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ ທັງສີ່ດ້ານຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ດ້ານແບບແຜນນຳພາວິທີເຮັດວຽກ ມີບາດກ້າວດີຂຶ້ນ, ສະແດງອອກຈຳນວນໜ່ວຍພັກ, ສະມາຊິກພັກໄດ້ເພີ່ມຂຶ້ນ ດ້ານຈຳນວນ ແລະ ຄຸນນະພາບ. ການຈັດຕັ້ງຮາກຖານພັກໄດ້ຂະຫຍາຍເຂົ້າສູ່ຂົງເຂດຕ່າງໆຫຼາຍກວ່າເກົ່າ. ສະແດງອອກປັດຈຸບັນທົ່ວປະເທດມີ 36 ອົງຄະນະພັກກະຊວງ, ອົງການ 18 ອົງຄະນະພັກແຂວງ, ນະຄອນຫຼວງ 148 ອົງຄະນະພັກເມືອງ, ນະຄອນ 1 ອົງຄະນະພັກມະຫາວິທະຍາໄລແຫ່ງຊາດ ທຽບເທົ່າອົງຄະນະພັກເມືອງ, ມີຮາກຖານພັກທັງໝົດ 24,772 ຮາກຖານ. ໃນນີ້ມີ 230 ອົງຄະນະພັກຮາກຖານຕາແສງ, ມີ 2,019 ຄະນະພັກຮາກຖານ, 9,954 ໜ່ວຍພັກຮາກຖານ ແລະ ມີ 12,569 ໜ່ວຍພັກຂຶ້ນກັບອົງຄະນະພັກຮາກຖານ, ທຽບໃສ່ປີ 2021 ເພີ່ມຂຶ້ນ 960. ການຈັດຕັ້ງຮາກຖານພັກເທົ່າກັບ 3.87 ສ່ວນຮ້ອຍ, ມີສະມາຊິກພັກທັງໝົດ 421,865 ສະຫາຍ, ຍິງ 116,153 ສະຫາຍ, ທຽບໃສ່ປີ 2021 ເພີ່ມຂຶ້ນ 40.657 ສະຫາຍ, ໄດ້ອອກບັດມອບບັດສະມາຊິກພັກ 314,216 ສະຫາຍ, ຍິງ 76,634 ສະຫາຍ, ກວມ 74.48 ສ່ວນຮ້ອຍຂອງຈຳນວນສະມາຊິກພັກທັງໝົດ, ໄດ້ລຶບລ້າງບ້ານທີ່ບໍ່ມີສະມາຊິກພັກນຳພາໄດ້ 100 ສ່ວນຮ້ອຍ, ໄດ້ມອບບັດສະມາຊິກພັກໃຫ້ບັນດາກະຊວງ, ອົງການ, ນະຄອນຫຼວງ ແລະ ແຂວງ 58,592 ສະຫາຍ, ຍິງ 19,002 ສະຫາຍ. ຜ່ານການຕີລາຄາຄຸນນະພາບ ແລະ ຈັດແບ່ງປະເພດປີ 2025 ໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 60,795 ໜ່ວຍພັກ, ກວມ 68.53 ສ່ວນຮ້ອຍຂອງໜ່ວຍພັກທັງໝົດ. ມີສະມາຊິກພັກປອດໃສເຂັ້ມແຂງໜັກແໜ້ນປະເພດແຂວງ 1,149,400 ສະຫາຍ, ກວມ 71%, ເດັ່ນກວ່າໝູ່ແມ່ນໃນເວລາດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ຕາມຄຳສັ່ງເລກທີ 411 ຂອງເລຂາທິການສູນກາງພັກ ໄດ້ກາຍເປັນຂະບວນການປັບປຸງປົວແປງພັກຢ່າງເລິກເຊິ່ງໜັກແໜ້ນ. ພາຍຫຼັງກອງປະຊຸມໃຫຍ່ສາມຂັ້ນຂອງພັກສຳເລັດ, ດ້ານຄຸນນະພາບຂອງຄະນະພັກແຕ່ລະຂັ້ນໄດ້ຮັບການປັບປຸງດີຂຶ້ນກວ່າເກົ່າ. ບັນດາສະຫາຍຄະນະພັກແຕ່ລະຂັ້ນ ສ່ວນຫຼາຍແມ່ນນອນຢູ່ໃນແຜນກຳນົດພະນັກງານນຳພາຄຸ້ມຄອງ ແລະ ຖືກຕ້ອງຕາມເງື່ອນໄຂມາດຕະຖານທີ່ໄດ້ກຳນົດໄວ້, ເຊິ່ງມີລະດັບຄວາມຮູ້ທິດສະດີການເມືອງ, ວິຊາສະເພາະແຕ່ຊັ້ນສູງຂຶ້ນໄປ ກວມອັດຕາສ່ວນຫຼາຍ ແລະ ໄດ້ຜ່ານຂະບວນການວຽກງານຕົວຈິງ. ໂຄງປະກອບຄະນະພັກຮັບປະກັນໄດ້ທັງຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ, ມີການຂຶ້ນແຜນກຳນົດພະນັກງານນຳພາຄຸ້ມຄອງ, ແຜນບຳລຸງກໍ່ສ້າງ ນັບທັງໄລຍະສັ້ນ ແລະ ໄລຍະຍາວ. ກົງຈັກການຈັດຕັ້ງຢູ່ກະຊວງ, ອົງການ ແລະ ທ້ອງຖິ່ນ ໄດ້ຮັບການປັບປຸງໃຫ້ສອດຄ່ອງກັບກົນໄກການບໍລິຫານຄຸ້ມຄອງລັດຕາມທິດຄຸ້ມຄອງມະຫາພາກ. ກອງປະຊຸມນອກຈາກໄດ້ຜ່ານຮ່າງບົດສະຫຼຸບແລ້ວ, ຍັງໄດ້ຜ່ານຮ່າງບົດລາຍງານສະພາບການສ້າງຕັ້ງຕາແສງ, ບົດລາຍງານຕີລາຄາການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ 5 ປີ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030 ແລະ ໄດ້ຮັບຟັງການປະກອບຄຳເຫັນຈາກພາກສ່ວນຕ່າງໆ. ເພີ່ມທະວີວຽກງານໂຄສະນາກົດໝາຍໃຫ້ປະຊາຊົນທີ່ອາໄສຢູ່ລຽບຕາມຊາຍແດນລາວ-ຫວຽດນາມ. ກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງລາວ-ຫວຽດນາມ ເປີດກວ້າງຄັ້ງທີ 7 ຈັດຂຶ້ນວັນທີ 17 ມິຖຸນາ 2026 ທີ່ນະຄອນຮາຍຟອງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍເປັນປະທານຮ່ວມຂອງທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳລາວ ແລະ ທ່ານ ຮວງແທງຕຸງ ລັດຖະມົນຕີກະຊວງຍຸຕິທຳຫວຽດນາມ, ມີທ່ານນາງ ຄຳເພົ້າ ເອິນທະວັນ ເອກອັກຄະລັດຖະທູດລາວປະຈຳຫວຽດນາມ, ທ່ານ ເລ ງອກເຈົ້າ ເລຂາຄະນະພັກແຂວງຮາຍຟອງ, ທ່ານ ໂດ ແທງຈຸງ ປະທານສະພາປະຊາຊົນນະຄອນຮາຍຟອງ, ຄະນະຜູ້ແທນຂັ້ນສູງສອງກະຊວງຍຸຕິທຳ, ພະແນກຍຸຕິທຳບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງລາວ-ຫວຽດນາມ ແລະ ອົງການປະຕິບັດຄຳຕັດສິນຂອງສານທັງແພ່ງເຂົ້າຮ່ວມ. ກອງປະຊຸມສອງຝ່າຍໄດ້ຮັບຟັງການສະຫຼຸບ ແລະ ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງຫວຽດນາມ-ລາວ ເປີດກວ້າງຄັ້ງທີ 6 ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍກະຊວງຍຸຕິທຳຂອງລາວເປັນເຈົ້າພາບ, ເຊິ່ງກອງປະຊຸມເປີດກວ້າງຄັ້ງທີ 7 ກະຊວງຍຸຕິທຳຂອງຫວຽດນາມເປັນເຈົ້າພາບ. ໃນກອງປະຊຸມສອງຝ່າຍໄດ້ຜັດປ່ຽນການຂຶ້ນລາຍງານ ແລະ ແລກປ່ຽນຄຳຄິດຄຳເຫັນ ເປັນຕົ້ນວຽກງານການຄຸ້ມຄອງ, ຈົດທະບຽນຄອບຄົວ, ສັນຊາດຕາມບໍລິເວນຊາຍແດນ, ການຕີລາຄາ ແລະ ປະເມີນຜົນການຈັດຕັ້ງປະຕິບັດວຽກງານປະຕິບັດຄຳຕັດສິນຂອງສານທາງແພ່ງ, ວຽກງານໂຄສະນາເຜີຍແຜ່ກົດໝາຍ ແລະ ຊ່ວຍເຫຼືອທາງດ້ານຍຸຕິທຳພົນລະເມືອງຢູ່ຕາມບໍລິເວນຊາຍແດນ, ວຽກງານຊ່ວຍເຫຼືອເຊິ່ງກັນແລະກັນ ແລະ ທາງດ້ານຍຸຕິທຳໃນບັນຫາທາງແພ່ງ, ວຽກງານຝຶກອົບຮົມ ແລະ ບຳລຸງກໍ່ສ້າງພະນັກງານຂັ້ນສູນກາງ ແລະ ທ້ອງຖິ່ນໃນຜ່ານມາ. ຈາກນັ້ນສອງຝ່າຍຍັງໄດ້ປຶກສາຫາລືທິດທາງແຜນການຮ່ວມມືກັນໃນຕໍ່ໜ້າ, ຈະສືບຕໍ່ຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການຮ່ວມມືທີ່ໄດ້ລົງນາມເດືອນກຸມພາ 2026, ສືບຕໍ່ເຈລະຈາລົງນາມ ແລະ ຈັດຕັ້ງຜັນຂະຫຍາຍແຜນການຮ່ວມມືສຳລັບປີຕໍ່ໄປ, ຈະເພີ່ມທະວີການແລກປ່ຽນປະສົບການ ເພື່ອເສີມສ້າງຄວາມອາດສາມາດໃນການສ້າງຮ່າງນິຕິກຳ, ປະເມີນຜົນເອກະສານທາງດ້ານກົດໝາຍ, ການຈັດຕັ້ງປະຕິບັດກົດໝາຍ, ການຊ່ວຍເຫຼືອເຊິ່ງກັນແລະກັນທາງດ້ານຍຸຕິທຳໃນບັນຫາທາງແພ່ງ, ການບຳລຸງກໍ່ສ້າງ, ຝຶກອົບຮົມ ແລະ ພັດທະນາຊັບພະຍາກອນມະນຸດຂອງຂະແໜງຍຸຕິທຳ, ປະສານສົມທົບກັນຊຸກຍູ້ສົ່ງເສີມບັນດາການເຄື່ອນໄຫວຂອງການຮ່ວມມືພາຍໃນພາກພື້ນອາຊຽນ, ໂດຍສະເພາະຜ່ານກອງປະຊຸມລັດຖະມົນຕີຍຸຕິທຳອາຊຽນ ແລະ ກອງປະຊຸມເຈົ້າໜ້າທີ່ກົດໝາຍອາວຸໂສອາຊຽນ, ການຮ່ວມມືຫຼາຍຝ່າຍລະຫວ່າງອາຊຽນ ແລະ ຄູ່ຮ່ວມອື່ນໆ, ປະສານສົມທົບກັນໃນການເຂົ້າຮ່ວມກອງປະຊຸມ ລັດຖະມົນຕີຍຸຕິທຳ, ກົດໝາຍ, ແມ່ນ້ຳຂອງ, ແມ່ນ້ຳລ້ານຊ້າງ ຄັ້ງທຳອິດ, ພິເສດກະຊວງຍຸຕິທຳລາວ ຈະສົ່ງຄະນະຜູ້ແທນເຂົ້າຮ່ວມເວທີປາໄສກົດໝາຍອາຊຽນ ໃນຂໍ້ການນຳໃຊ້ປັນຍາປະດິດໃນການສ້າງກົດໝາຍ ແລະ ການປະຕິບັດກົດໝາຍໃນຍຸກດິຈິຕອນ ເດືອນສິງຫາ ປີ 2026 ທີ່ນະຄອນຫຼວງຮ່າໂນ້ຍ, ເພີ່ມທະວີວຽກງານການໂຄສະນາເຜີຍແຜ່ກົດໝາຍ ແລະ ການຊ່ວຍເຫຼືອທາງດ້ານກົດໝາຍໃຫ້ປະຊາຊົນໃນເຂດພູດອຍຫ່າງໄກສອກຫຼີກ ແລະ ປະຊາຊົນທີ່ອາໄສຢູ່ໃນເຂດລຽບຕາມຊາຍແດນລາວ-ຫວຽດນາມ. ບັນດາພະແນກຍຸຕິທຳ, ອົງການປະຕິບັດຄຳຕັດສິນຂອງສານຂອງສອງປະເທດທີ່ມີຊາຍແດນຕິດຈອດກັນ ແລະ ບັນດາແຂວງແຮກສ່ຽວ ຈະເພີ່ມທະວີໃນການຫັນປ່ຽນເປັນດິຈິຕອນ ໃນການປະສານສົມທົບກັນ, ຈັດຕັ້ງຜັນຂະຫຍາຍບັນດາກິດຈະກຳຕ່າງໆທີ່ໄດ້ລົງນາມຮ່ວມກັນ, ໂດຍຖືເອົາວິທີການປະສານງານແບບເຊິ່ງໜ້າ ແລະ ແບບທາງອອນລາຍ ໃນການຈັດຕັ້ງປະຕິບັດວຽກງານຮ່ວມກັນ. ພ້ອມນັ້ນ, ສອງຝ່າຍຍັງໄດ້ປຶກສາຫາລື ແລະ ຕົກລົງເຫັນດີເປັນເອກະພາບກັນ ໃນການຈັດກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນ ລະຫວ່າງລາວ-ຫວຽດນາມ ເປີດກວ້າງຄັ້ງທີ 8 ທີ່ລາວເຮົາເປັນເຈົ້າພາບປີ 2028. ແລກປ່ຽນດ້ານວິຊາການ, ໂອກາດສະຫຼອງວັນແພດລາວ. ພິທີສະເຫຼີມສະຫຼອງວັນສາທາລະນະສຸກແຫ່ງຊາດຄົບຮອບ 61 ປີ, ວັນທີ 18 ມິຖຸນາ 1965 ຫາວັນທີ 18 ມິຖຸນາ 2026 ຈັດຂຶ້ນໃນວັນທີ 17 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ. ມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ບັນດາການນຳ, ຜູ້ບໍລິຫານວຽກງານສາທາລະນະສຸກ, ອະດີດການນຳ, ພະນັກງານປະຕິບັດອາວຸໂສບຳນານທົ່ວຂະແໜງສາທາລະນະສຸກ, ແພດໝໍ, ພະຍາບານ, ບຸກຄະລາກອນສາທາລະນະສຸກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ວັນສາທາລະນະສຸກ ຫຼື ວັນແພດລາວ ແມ່ນວັນທີ່ມີຄວາມໝາຍທາງດ້ານປະຫວັດສາດຂອງຊາດລາວ, ກໍຄືຂອງຂະແໜງສາທາລະນະສຸກ, ເປັນການຫວນຄືນມູນເຊື້ອການກຳເນີດ, ການສ້າງຕັ້ງ, ເຄື່ອນໄຫວ ແລະ ເຕີບໃຫຍ່ຂະຫຍາຍຕົວຂອງຂະແໜງສາທາລະນະສຸກຕະຫຼອດ 61 ປີຜ່ານມາ. ພິທີສະເຫຼີມສະຫຼອງວັນສາທາລະນະສຸກ ແລະ ວັນແພດລາວປີນີ້, ຜູ້ເຂົ້າຮ່ວມໄດ້ຮັບຟັງ ແລະ ແລກປ່ຽນຄຳຄິດຄຳເຫັນທາງດ້ານວິຊາການໃນສອງຫົວຂໍ້ພະຍາດ ເຊັ່ນ ພະຍາດບໍ່ຕິດຕໍ່ ແລະ ພະຍາດທາລາເຊເມຍ ທີ່ເປັນບັນຫາຕິດພັນກັບຊີວິດຕົວຈິງຂອງພົນລະເມືອງ, ຕິດພັນກັບອະນາຄົດຂອງຊັບພະຍາກອນມະນຸດຂອງປະເທດຊາດ, ທັງເປັນສອງພະຍາດທີ່ອົງການອະນາໄມໂລກ ກໍຄືບັນດາປະເທດໃນພາກພື້ນ ແລະ ສາກົນໃຫ້ຄວາມສຳຄັນ ແລະ ເອົາໃຈໃສ່, ເນື່ອງຈາກພົວພັນເຖິງອະນາຄົດຂອງຊັບພະຍາກອນມະນຸດທີ່ມີຄຸນນະພາບ. ຫາລືແກ້ໄຂອາຊະຍາກຳທາງໄຊເບີ, ກັກຕົວຜູ້ຕ້ອງຫາໄດ້ເກືອບ 4,000 ຄົນ. ກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມປຶກສາຫາລືການແກ້ໄຂກຸ່ມແກ້ງສໍ້ໂກງຊັບທາງເອເລັກໂຕຣນິກ, ອາຊະຍາກຳທາງໄຊເບີ, ຈັດຂຶ້ນໃນວັນທີ 17 ມິຖຸນາ 2026 ທີ່ກະຊວງ ປກສ, ເປັນປະທານຂອງທ່ານ ພົນໂທ ວັນທອງ ກອງມະນີ, ລັດຖະມົນຕີກະຊວງ ປກສ, ມີບັນດາຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມໃຫຍ່, ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ຫ້ອງສັນຕິບານ, ຫ້ອງຕຳຫຼວດ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ທົບທວນຄືນການຈັດຕັ້ງປະຕິບັດຄຳສັ່ງວ່າດ້ວຍການຈັດຕັ້ງປະຕິບັດຄຳສັ່ງວ່າດ້ວຍການເພີ່ມທະວີການສະກັດກັ້ນ ແລະ ແກ້ໄຂອາຊະຍາກຳທາງອິນເຕີເນັດ ແລະ ເວັບພະນັນອອນລາຍໃນຜ່ານມາ. ໂອກາດນີ້, ຜູ້ທີ່ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນຢ່າງກົງໄປກົງມາ, ພ້ອມທັງປຶກສາຫາລືທິດທາງໃນການແກ້ໄຂບັນຫາອາຊະຍາກຳທາງໄຊເບີ ໃຫ້ໝົດໄປຈາກປະເທດລາວ, ເຊິ່ງນັບແຕ່ເດືອນມັງກອນ ປີ 2026 ເຖິງປັດຈຸບັນ, ເຈົ້າໜ້າທີ່ວິຊາສະເພາະໄດ້ເອົາໃຈໃສ່ໃນການແກ້ໄຂ ແລະ ເລີກຮື້ບັນດາກຸ່ມແກ້ງສໍ້ໂກງທາງເອເລັກໂຕຣນິກ, ອາຊະຍາກຳທາງໄຊເບີ, ສາມາດແກ້ໄຂໄດ້ທັງໝົດ 20 ຄັ້ງ, ກັກຕົວຜູ້ຖືກຫາໄດ້ 2,652 ຄົນ, ຍິງ 780 ຄົນ, ລວມມີ 14 ສັນຊາດ. ໂອກາດນີ້, ທ່ານ ພົນໂທ ວັນທອງ ກອງມະນີ ໄດ້ຊີ້ນຳໃຫ້ຄະນະພັກບັນຊາ ແລະ ເຈົ້າໜ້າທີ່ວິຊາສະເພາະ ສືບຕໍ່ແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ ຕິດພັນກັບການແກ້ໄຂບັນຫາກຸ່ມແກ້ງກໍ່ອາຊະຍາກຳທາງໄຊເບີ ໃຫ້ເຂັ້ມງວດໝົດໄປຈາກລາວເຮົາ, ພ້ອມທັງສືບຕໍ່ໂຄສະນາສຶກສາອົບຮົມໃຫ້ທົ່ວສັງຄົມຮັບຮູ້ເຂົ້າໃຈຢ່າງເລິກເຊິ່ງ ເພື່ອພ້ອມກັນມີສະຕິເປັນເຈົ້າການຕິດຕາມ, ລາຍງານ ແລະ ຮ່ວມມືກັບເຈົ້າໜ້າທີ່ໃນການແກ້ໄຂ, ຕິດຕາມ, ກວດກາການດຳເນີນທຸລະກິດຂອງສະຖານທີ່ບັນເທີງ, ໂຮງແຮມ, ເຮືອນພັກ, ເຮືອນເຊົ່າ ແລະ ປະຕິບັດໂທດຕໍ່ໜ້າກົດໝາຍຢ່າງເຂັ້ມງວດ. ເມື່ອກວດພົບມີການລະເມີດ ແລະ ເພີ່ມທະວີຄວາມເຂັ້ມງວດໃນການກວດກາ, ສະກັດກັ້ນການລັກລອບເຂົ້າມາລາວແບບຜິດກົດໝາຍ ແລະ ຕິດຕາມກວດກາການພັກເຊົາຂອງຄົນຕ່າງປະເທດໃຫ້ເປັນປົກກະຕິ, ເຂັ້ມງວດດຳເນີນຄະດີຕໍ່ຫົວໂປ້, ໂຕການ ແລະ ຜູ້ອຳນວຍຄວາມສະດວກຕາມຂະບວນການຍຸຕິທຳຂອງລາວ. ສະມາຊິກສະພາແຫ່ງຊາດລົງພົບປະຜູ້ມີສິດເລືອກຕັ້ງຢູ່ຂົງເຂດກະສິກຳສິ່ງແວດລ້ອມ. ວັນທີ 17 ມິຖຸນາ 2026 ຢູ່ທີ່ກະຊວງກະສິກຳສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ລົງພົບປະຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ຜົນສຳເລັດກອງປະຊຸມຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ນຳໂດຍທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳສິ່ງແວດລ້ອມ ພ້ອມດ້ວຍຄະນະສອງທ່ານ ປະກອບມີທ່ານ ພັນໂທ ນາດ ເທບພະວົງ ແລະ ທ່ານນາງ ຈຳປາທອງ ທະລົງແສງຈັນ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳສິ່ງແວດລ້ອມ, ບັນດາຫົວໜ້າ, ຮອງຫົວໜ້າຫ້ອງການ, ຫົວໜ້າ, ຮອງຫົວໜ້າກົມ, ສະຖາບັນ, ຫົວໜ່ວຍວິຊາການລະດັບ 2 ທີ່ຂຶ້ນກັບກະຊວງ, ຫົວໜ້າ, ຮອງຫົວໜ້າພະແນກ, ພະນັກງານວິຊາການຫຼັກອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ ທ່ານນາງ ຈັນທະຄອນ ບົວລະພັນ ໄດ້ລາຍງານກ່ຽວກັບສະພາບການຈັດຕັ້ງປະຕິບັດວຽກງານໃນ 5 ປີຜ່ານມາ, ພ້ອມດ້ວຍສິດ ແລະ ພາລະບົດບາດຂອງຂະແໜງກະສິກຳສິ່ງແວດລ້ອມ, ໄດ້ເນັ້ນໃສ່ສີ່ແຜນງານຂອງຂົງເຂດກະສິກຳປ່າໄມ້ ແລະ ຫ້າເປົ້າໝາຍຂອງຂົງເຂດຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ທີ່ໄດ້ກຳນົດຜ່ານມາ, ເຊິ່ງສະຫຼຸບໄດ້ວ່າ ຜ່ານການຈັດຕັ້ງປະຕິບັດ ເຫັນວ່າຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍຕໍ່ປີ, ລື່ນແຜນການທີ່ສະພາແຫ່ງຊາດຮັບຮອງ 0.4 ສ່ວນຮ້ອຍ, ສະພາແຫ່ງຊາດຮັບຮອງ 2.5 ສ່ວນຮ້ອຍ, ກອບສ່ວນເຂົ້າໃນລວມຍອດຜະລິດຕະພັນພາຍໃນ GDP ສະເລ່ຍ 19.3 ສ່ວນຮ້ອຍ. ນອກນັ້ນຍັງໄດ້ລາຍງານສະພາບວຽກງານທີ່ພົ້ນເດັ່ນກໍຄື ຜົນສຳເລັດໃນການຈັດຕັ້ງປະຕິບັດວຽກງານຜ່ານມາ, ລວມທັງລາຍການກ່ຽວກັບທິດທາງແຜນການຕໍ່ໜ້າ ທີ່ຂະແໜງກະສິກຳສິ່ງແວດລ້ອມຈະຕ້ອງສືບຕໍ່ສຸມໃສ່ຈັດຕັ້ງປະຕິບັດຕາມເຈັດແຜນງານ ແລະ ສີ່ວຽກຈຸດສຸມປິ່ນອ້ອມໃຫ້ປາກົດຜົນເປັນຈິງ. ຈາກນັ້ນ, ສະມາຊິກສະພາແຫ່ງຊາດໄດ້ຜັດປ່ຽນກັນລາຍງານກ່ຽວກັບຜົນສຳເລັດຂອງກອງປະຊຸມສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໂດຍສະເພາະຜົນການປ່ອນບັດເລືອກຕັ້ງໃນຂອບເຂດທົ່ວປະເທດ ແລະ ບັນດາໜ້າວຽກທີ່ເປັນຜົນງານກໍຄື ຜົນສຳເລັດທີ່ສະພາປະຊາຊົນເຂດ 1 ພ້ອມທັງທິດທາງແຜນການໃນຕໍ່ໜ້າ. ພ້ອມນີ້ໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ປະກອບຄຳເຫັນຊັກຖາມບາງປະເດັນທີ່ສັງຄົມກໍຄືປະຊາຊົນມີຄວາມສົນໃຈ ເພື່ອໃຫ້ສະມາຊິກສະພາແຫ່ງຊາດຕອບຖາມ, ຊັກຖາມ, ອະທິບາຍ ແລະ ມີຄຳເຫັນ, ເຮັດໃຫ້ບັນຍາກາດຂອງການລົງພົບປະຂອງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ເຕັມໄປດ້ວຍບັນຍາກາດທີ່ມີຄວາມຟົດຟື້ນ, ເຂົ້າໃຈ ແລະ ເລິກເຊິ່ງ. ສ້າງຄວາມເຂົ້າໃຈໂຄງການລົດເມ BRT ໃຫ້ຄູອາຈານ, ນັກສຶກສາ ມະຫາວິທະຍາໄລແຫ່ງຊາດ. ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈັດພິທີໂຄສະນາເຜີຍແຜ່ຄວາມຮັບຮູ້ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງ BRT ໃຫ້ຄູອາຈານ ແລະ ນັກສຶກສາມະຫາວິທະຍາໄລແຫ່ງຊາດ ໃນວັນທີ 17 ມິຖຸນາ 2026 ທີ່ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ, ມີທ່ານ ສູນທະລີ ບົວສີສະຫວັດ ຮ ອງຫົວໜ້າສັງລວມ ແລະ ພົວພັນຕ່າງປະເທດ ມະຫາວິທະຍາໄລແຫ່ງຊາດ, ທ່ານ ວຽງຄຳ ສີສຸວົງ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ທ່ານ ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ນະຄອນຫຼວງວຽງຈັນ, ຄູອາຈານ ແລະ ນັກສຶກສາມະຫາວິທະຍາໄລເຂົ້າຮ່ວມ. ທ່ານ ຄຳພັນ ວັນທະນາ ໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງໂຄງການລົດເມດ່ວນ BRT ພາຍຫຼັງໂຄງການສຳເລັດ ສາມາດແກ້ໄຂສະພາບການຈະລາຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ ດ້ວຍລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຫຼຸດຜ່ອນມົນລະພິດ. ພ້ອມນີ້ ການໃຊ້ບໍລິການລົດເມ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນນັກສຶກສາ. ປັດຈຸບັນລົດເມ BRT ເປີດໃຫ້ບໍລິການບໍ່ເສຍຄ່າແຕ່ສະຖານີດົງໂດກ, ຕະຫຼາດເຊົ້າ, ສວນເຈົ້າຟ້າງຸ່ມ ຕັ້ງແຕ່ເວລາ 6 ໂມງ ຫາ 22 ໂມງ 00. ປັດຈຸບັນລັດຖະບານກຳລັງຄົ້ນຄວ້າຈະອອກນະໂຍບາຍກ່ຽວກັບປີ້ໂດຍສານແຍກປະເພດ, ກຸ່ມທີ 1 ບຸກຄົນທົ່ວໄປ, ກຸ່ມທີ 2 ນັກຮຽນນັກສຶກສາ, ກຸ່ມທີ 3 ພະນັກງານບຳນານ, ຜູ້ເຖົ້າ, ກຸ່ມທີ 4 ຄົນພິການ ແລະ ກຸ່ມທີ 5 ເດັກນ້ອຍ, ນັກບວດ ແລະ ນັກຮົບເກົ່າ ຂີ່ໂດຍບໍ່ເສຍຄ່າ. ໃນໂອກາດນີ້, ທ່ານ ພັນໂທ ສັງຄົມ ພົມມະລາດ ໄດ້ເຜີຍແຜ່ກົດລະບຽບການຈະລາຈອນ ພ້ອມຮຽກຮ້ອງໃຫ້ນັກສຶກສາທຸກຄົນເອົາໃຈໃສ່ປະຕິບັດກົດລະບຽບຈະລາຈອນ ເພື່ອຫຼີກລ່ຽງການເກີດອຸບັດຕິເຫດ, ເພາະປັດຈຸບັນແນວໂນ້ມການເກີດອຸບັດຕິເຫດບໍ່ມີທ່າທີຈະຫຼຸດລົງ. ດັ່ງນັ້ນ, ທຸກຄົນຕ້ອງຮ່ວມໃຈກັນປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ ເພື່ອປະກອບສ່ວນຫຼຸດຜ່ອນການເກີດອຸບັດຕິເຫດ, ພ້ອມທັງໄດ້ເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນທິດທາງການສັນຈອນເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມກົດຈະລາຈອນ. ນອກນີ້, ໃນພິທີຜູ້ເຂົ້າຮ່ວມ ແລະ ຄະນະຮັບຜິດຊອບ ໄດ້ປະກອບຄຳຄິດຄຳເຫັນສົນທະນາແລກປ່ຽນກ່ຽວກັບໂຄງການລົດເມ BRT. ພ້ອມນີ້ຍັງໄດ້ມີກິດຈະກຳຖາມຕອບກ່ຽວກັບໂຄງການລົດເມ BRT ສຳລັບນັກສຶກສາ ແລະ ຜູ້ເຂົ້າຮ່ວມຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ແຜ່ນດິນໄຫວໃນຟີລິບປິນສົ່ງຜົນກະທົບຕໍ່ປະຊາຊົນ 1,380,000 ຄົນ. ວິທະຍຸໂທລະພາບສູນກາງຈີນ ລາຍງານໃນວັນທີ 17 ມິຖຸນາຜ່ານມາວ່າ, ຄະນະກຳມະການຄຸ້ມຄອງ ແລະ ຫຼຸດຜ່ອນຄວາມສ່ຽງຈາກໄພພິບັດແຫ່ງຊາດຟີລິບປິນ ປະກາດບົດລາຍງານວ່າ ແຜ່ນດິນໄຫວຮຸນແຮງທີ່ເກີດຂຶ້ນຢູ່ພາກໃຕ້ຂອງຟີລິບປິນ ໃນວັນທີ 8 ມິຖຸນາ 2026 ຜ່ານມາ ໄດ້ສົ່ງຜົນກະທົບຕໍ່ປະຊາຊົນ 1,380,000 ຄົນ, ເຮືອນ 68 ຫຼັງຖືກທຳລາຍ ແລະ ສ້າງຄວາມເສຍຫາຍໃນດ້ານພື້ນຖານໂຄງລ່າງຫຼາຍກວ່າ 1 ຕື້ເປໂຊ ແລະ ຄວາມເສຍຫາຍໃນດ້ານກະສິກຳຫຼາຍກວ່າ 29,000 ເປໂຊ. ກອງປະຊຸມສຸດຍອດອາຊຽນ-ຣັດເຊຍ ສ້າງໂອກາດການຮ່ວມມືສອງຝ່າຍ. ກອງປະຊຸມສຸດຍອດອາຊຽນ-ຣັດເຊຍ ເປີດຂຶ້ນຢ່າງເປັນທາງການໃນວັນທີ 17 ມິຖຸນາຜ່ານມາ ຢູ່ນະຄອນຄາຊານ ສະຫະພັນຣັດເຊຍ ໄດ້ສ້າງຂີດໝາຍການພົວພັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງອາຊຽນ ແລະ ສະຫະພັນຣັດເຊຍ ຄົບຮອບ 35 ປີ 1991 ຫາ 2026. ກອງປະຊຸມໄດ້ສຸມໃສ່ການກວດກາຄືນການພົວພັນຄູ່ຮ່ວມມືຍຸດທະສາດອາຊຽນ-ຣັດເຊຍຮອບດ້ານ, ຕີລາຄາໝາກຜົນທີ່ໄດ້ບັນລຸໄດ້, ຮັບຮູ້ສິ່ງທ້າທາຍ ແລະ ສະເໜີບັນດາການກຳນົດທິດທາງການຮ່ວມມືໃໝ່ ແລະ ບຸກທະລຸ, ໂດຍສະເພາະແມ່ນໃນຂົງເຂດຄວາມໝັ້ນຄົງດ້ານພະລັງງານ ແລະ ການຮ່ວມສຳພັນເສດຖະກິດອາຊີເອີຣົບ. ບັນດາການນຳກໍໄດ້ແລກປ່ຽນກັນຢ່າງເລິກເຊິ່ງກວ້າງຂວາງກ່ຽວກັບບັນຫາພາກພື້ນ ແລະ ສາກົນ ທີ່ຕ່າງຝ່າຍຕ່າງມີຄວາມສົນໃຈ, ພ້ອມດຽວກັນນັ້ນ ຄາດວ່າກອງປະຊຸມຈະໄດ້ຮັບຮອງເອົາບັນດາເອກະສານສຳຄັນ, ສ້າງຂອບເຂດການຮ່ວມມືໃໝ່ທີ່ແທດເໝາະກັບຄວາມຕ້ອງການພັດທະນາຂອງສອງຝ່າຍໃນໄລຍະທີ່ຈະມາເຖິງ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 19 ມິຖຸນາ 2026. ບໍລິເວນຄວາມກົດດັນອາກາດຕ່ຳ ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ ຈະມີກຳລັງປານກາງພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມ 20 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 23 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມ 23 ຫາ 34 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມ 23 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມ 24 ຫາ 37 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມ 24 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 20 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 26 ຫາ 37 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 21 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມ 21 ຫາ 34 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 25 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 15 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 23 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມ 26 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມ 25 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.